ໂອ້ ເຜັດພີ່ນ້ອງ ທັງເຜັດທັງຂົມ ຄັກຢູ່ບໍ່? ກັບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາຢູ່ກັບຊ່ອງເລ່ບ້ານນາສະຕູດິໂອຄືເກົ່າພີ່ນ້ອງ. ມື້ນີ້ກໍຊິພາທຸກຄົນມາຊອຍຈຸພີ່ນ້ອງນີ້ ຕາມບັນຍາກາດຢູ່ໄຮ່ຢູ່ນາເນາະ ຍາມແລງພີ່ນ້ອງ. ນີ້ກໍເປັນເວລາປະມານ 5 ໂມງແລງເນາະ ແຈ່ວເພຍຂົມໆ ພີ່ນ້ອງນີ້ ແລ້ວກໍມີຄັນໄຖນາເນາະ ໝາກເຂືອ ລູກໂດດກໍມີພີ່ນ້ອງ. ໂອ້ຍ ແລ້ວກໍມີນີ້ ໝາກຖົ່ວນາເນາະ. ມາພີ່ນ້ອງ ບໍ່ຫຼາຍຢ່າຫ່າງ ມາແຊບໆນຳກັນ. ໂອ້ຍ ແຈ່ວເພຍພີ່ນ້ອງ. ບໍ່ເຄີຍເຂົ້າກ້ອງມາເລີຍພີ່ນ້ອງ ຄັ້ງແລກ. ພີ່ນ້ອງນີ້ ອູ້ຍ ພີ່ນ້ອງເອີຍ ຄັກໂລດພີ່ນ້ອງ ແຊບໂລດ. ບ້ານຂ້ອຍກໍເປັນບ້ານນອກເນາະ ມີລົດຕອກໆ. ຊີ້ນພີ່ນ້ອງ ຊີ້ນສັນ. ຕັບພີ່ນ້ອງເອີຍ ນີ້ ຈຸຕັບພີ່ນ້ອງ. ແຊບຢູ່ບໍ່? ບັນຍາກາດກະຄັກໆ ພີ່ນ້ອງ ຍາມແລງ. ໂອ້ ລູກໂດດ ໂອ້ ເຜັດພີ່ນ້ອງ ທັງເຜັດທັງຂົມ ຄັກຢູ່ບໍ່? ກະທຽມພີ່ນ້ອງ. ແດດສ່ອງພີ່ນ້ອງເອີຍ ແລະບັນຍາກາດບ້ານນອກບ້ານນາເຮົາ. ມາ ລູກໂດດມາ. ຈ່ວຂົມຢູ່ບໍ່? ສີສັນພີ່ນ້ອງ. ເຜັດພີ່ນ້ອງ. ຄວາມຮູ້ສຶກແບບວ່າ ມັນນຸ້ມໆເນາະພີ່ນ້ອງເນາະ ນຸ້ມໆໃນປາກ. ໃກ້ແລ້ວພີ່ນ້ອງເອີຍ ແຊບຫຼາຍ ໃກ້ຊິເບິດລະ ແຈ່ວກໍໝໍ້ລະ. ເສຍດາຍບໍ່ມີເຂົ້າໜຽວພີ່ນ້ອງ. ຄັກໆຢູ່ບໍ່? ຄັນມີໝາກມະລະກິນກັບຄືຊິສຸດຍອດກວ່ານີ້ເນາະພີ່ນ້ອງເນາະ. ກໍໂອເຄ. ເນື້ອພີ່ນ້ອງ ເທິງເຜັດເທິງຂົມ. ໂອ້ ຊິເບິດຢູ່ບໍ່ພີ່ນ້ອງ ເຜັດແທ້. ນ້ຳຕາຈົນຊິແຕກເລີຍ. ລົດບ້ານຂ້ອຍຫຼາຍພີ່ນ້ອງ ລົດຕອກໆ ແລ້ວບ້ານນອກບ້ານນາ. ໂອ້ຍ ແຊບຫຼາຍຈົນຫຼົ່ນພີ່ນ້ອງ. ໝົດແລ້ວເດີພີ່ນ້ອງເດີ ບັດນີ້ ລອບສຸດທ້າຍ ທ້າຍສຸດ. ຫູ ເຜັດແຮງ. ຍັງຢາກຢູ່ບໍ່? ກ້ຽງເບິດພີ່ນ້ອງ ແຈ່ວກໍພໍດີເລີຍນະ. ໂອ້ຍ ເຜັດແຮງພີ່ນ້ອງ. ຖ້າພີ່ນ້ອງທ່ານໃດມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ພົບກັນຄລິບໜ້າ ສະບາຍດີ.